ແມ່ພຸດໄລ່ປາມາພຸ້ນ. ປາຄໍ່ ມີໂຕບັກໃຫຍ່ ບັກໃຫຍ່ ນີ້ ໂຕໃຫຍ່ເປັນໃຫຍ່ເດີ ໂຕໃຫຍ່ ແຮງໂຕໃຫຍ່ ໂຕໃຫຍ່ສາມໂຕ ໂຕນ້ອຍສາມໂຕ ໄປເຍືອງເອົາໄດ້ ເຍືອງສັກສຸ່ມເອົາ. ຊິມາຂົ້ວເຮັດອັນນັ້ນ ເຮັດອົບກິນ. ຂີດມີດກ່ອນ ມີດມັນບໍ່ເຂົ້າ. ອົບໂຕໃຫຍ່ເດີ ໂຕໃຫຍ່ຊິອົບ ໂຕນີ້ຊິ ຊຸມນີ້ຊິປະໄວ້ເຮັດອັນນັ້ນ ເຮັດໝົກ. ເອົາສັນມັນອອກກ່ອນ ເອົາຂີ້ມັນກ່ອນ. ຂີ້ມັນອອກ ມັນຈັ່ງຊິອັນນັ້ນ ກິນງ່າຍ. ມັນບໍ່ມີກ້າງ ຄັນເອົາໂຕນີ້ອອກ. ອົບໂຕດຽວນີ້ກໍພໍແລ້ວ. ນ້ຳບໍ່ພໍມອດແລ້ວບໍ່ລູກ? ມອດໃຫ້ແມ່ແດ່ ຖອດໂປມຢູ່ເທິງເຮືອນນີ້ກໍໄດ້ລູກ ບໍ່ຕ້ອງລົງກະດ້າງດອກ. ຫົດສວນ ຫາກຝົນຄືຊິຕົກເລີຍວ່າຫົດປະໄວ້. ຄັນຕົກກໍຊິແມ່ນຕົກກ່ອນເດິກພຸ້ນແຫຼະ ຄືເບິ່ງອາການນີ້. ສັກສຸ່ມຢູ່ໃນຫັ້ນນະ ຝົນຕົກ ຝົນຕົກແລ້ວປາມັນໂດດຂຶ້ນມາຢູ່ໃນໄຮ່ນາ ພີ່ນ້ອງເອີຍ. ພໍໄດ້ຢູ່ໄດ້ກິນໄດ໋ ຫາຢູ່ຫາກິນ. ອັນນີ້ແມ່ພຸດບໍ່ໄດ້ໄປສັກເອົາເອງເລີຍເດີ ພໍ່ບ້ານທີ່ລາວໄປສັກ ລົງໄປນຳກັນ ແຕ່ວ່າແມ່ພຸດຫັ້ນໄປເກັບກະປູ ບັດເພິ່ນຫັ້ນຖືສຸ່ມໄປ ໄປສັກປາ ລາວກໍໄດ້ຫ້າຫົກໂຕຂອງລາວ ແຕ່ວ່າປຸງລົດເນາະ ຊາມໄດ້ລົດຊາດເນາະ. ຂົ້ວມາແລ້ວ ທຳອິດວ່າຊິໃສ່ເຫັດໂຕໜຶ່ງ ບໍ່ຫຼາຍ ຢ້ານບໍ່ພໍກິນ ພີ່ນ້ອງເອີຍ ເຫັດສອງໂຕ. ອົບ ອັນນີ້ແມ່ນຫົວສີໄຄ ໃບຂີ້ຫູດ ໃສ່ກັນເດີ. ອົບປາຄໍ່ໃສ່ສະໝຸນໄພ ໂຕນີ້ແມ່ນໃບນາງເດີດ ໃບນາງເດີດຊິມາຊອຍໃສ່. ປຸງແລ້ວບາດດຽວເດີ ໃສ່ບັກພິກໜ້ອຍໜຶ່ງ ປຸງແລ້ວແລ້ວກະຕື່ມນ້ຳໃສ່ ກໍເປີດໝໍ້ອົບປາມ້ຽນ ຕື່ມຂະໜໍ່ລົງໄປ ໃສ່ນ້ຳປາເນາະ ບໍ່ໄດ້ໃສ່ປາແດກ. ເປີດໝໍ້ຊິງຸ້ມ ງຸ້ມໝໍ້ປາໄວ້ ລໍຖ້າແຕ່ປາສຸກວ່າຊັ້ນພີ່ນ້ອງ. ອົບປາ ອົບປາຄໍ່ໃສ່ສະໝຸນໄພ. ໂອ້ ສຸກແລ້ວພີ່ນ້ອງ ເປັນຕາແຊບ. ປິດໝໍ້ກ່ອນ ປິດໝໍ້ ຖອດປັກສຽບອອກ. ຍ່າກັບຫຼານຮ່າຍສົມຜັກ ພາກັນຮ່າຍສົມຜັກ. ຂັ້ນສົມຜັກປາໝ້ຽນ ສົມຜັກກາດ ຂັ້ນປາໄວ້ກິນກັບປີ້ງປາ. ແຊບເດີ ນົວແຊບເດີ ຈະອອກຫວານໆ ໃສ່ຜັກນາງເດີດນຳ ອອກເປັນຫວານໆ. ມາຕິກິນເຂົ້າລູກ ເດີພີ່ນ້ອງ ກິນເຂົ້າແລງພີ່ນ້ອງ. ອົບປາຄໍ່ ຕົ້ມຜັກ ນີ້ເດ້ ສົມຜັກນີ້ ຜັກ ໄປຕັກໄວ້ນີ້ ເຂົ້າລູກ. ອາດຈະແບ່ງອອກຕິ ລູກກໍແບ່ງ ອາດຈະແບ່ງອອກຕິ. ນີ້ເອົາກັບໃສ່ຫ້ອງໃສ່ໝໍ້ນີ້ໄວ້ນະ. ເປັນເຫື່ອ ບໍ່ໃສ່ ເອົາເຂົ້າເກົ່ານີ້ບໍ່ໃສ່ ບໍ່ໃສ່ ໂຕນັ້ນ ຕັກແບ່ງອອກຈາກໂຕນີ້ຊື່ນີ້. ໃສ່ເຂົ້າເກົ່າເປັນເຫື່ອ ບໍ່ໄດ້ ດຽວເອົາເຂົ້າເກົ່າໃສ່ກັບເຂົ້າໃໝ່ ພໍບໍ່ຊັ້ນ ຫຼາຍໂພດ. ນີ້ຖ້ວຍເຮົາມາເອົາ ບໍ່ນາ ຈານຊຸດລ້າງ ຈານລ້າງຖ້ວຍຫຼາຍເທື່ອບໍ່? ບໍ່ຢາກນົວເນາະ ຈາງເນາະ. ໃສ່ແຈ່ວເອົາ. ໃສ່ຕອນນີ້ລະ ອົບສອງໂຕ. ນີ້ກໍຄືນເລີຍ. ແມ່ນ ຕະຫຼາດນ້ອຍ ພີ່ສາວເວົ້າມື້ອື່ນ ສະເໝີເລີຍ. ມັນແຊບ ມັນແຊບ ມັນນົວເນາະ. ຮະ? ມັນນົວຫວາ? ຊີ້ນມັນນະ. ສົດ ຮະ? ຕູ້ອິນນັ້ນບໍ່? ອິນໄປທາງນີ້ເນາະ ແລ່ນໄປທາງນີ້ເດີ ແລ່ນໄປທາງນີ້. ເປັນໄງ ກິນຕອນພໍຢູ່ບໍ່? ຫຶ? ໂອ້ຍ ກິນຈະໄດ້ບໍ່ຕາຍຕອນ ກິນຕອນຊິເຫັນມັນເລີຍ ຄົງມີແຕ່ຕອນ. ພໍ່ໃຫຍ່ກິນເຂົ້າກັບຫຼານ ກິນເຂົ້າກັບຕົວຂຽດ. ໂທໃສ່ບໍ່? ໂທໃສ່ແລ້ວ. ຕອນແລງນີ້ກິນກັບຫຍັງແດ່ຕອນແລງ? ໂອ້ ວ່າຕອນເພນ. ເພິ່ນໂທຫາເຈົ້າບໍ່? ບໍ່ນາ. ອີຫຍັງບໍ? ໂອ້ ອາກຽນມາສົ່ງເມືອບາດ. ເຈົ້າພະຍາຍາມໄປໄຕ່ຂຽດບໍ່? ໄປໄຕ່ມື້ຝົນຕົກນີ້ແຫຼະ. ອໍ ມີປາຄໍຫັ້ນ ສາເຫດທີ່ຂ້ອຍຢາກໃຫ້ກິນ. ແມ່ລາວວ່າຢູ່ ແຕ່ລາວບໍ່ທັນເຮັດກິນ. ຫຼັກໆ ມັນດີຕໍ່ລຳໄສ້ ມັນສາມາດປົວລຳໄສ້ເປັນແຜໄດ້. ພວກມີປາຄໍ່. ເອົາ ເອົາ ເວົ້າຫຼາຍນີ້ກິນ. ໂອ້ຍ ພີ້ແຫຼະ ມາທາງພີ້ແລ້ວ. ໂອ້ຍ ຄັນເອົາຫັ້ນ ເອົາ ເອົາໂລດ ເອົາໂລດນີ້ ເອົາ ບໍ່ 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 ໃສ່ມັນນີ້ ກິນໂລດ. ເອົາ ຊິເປັນຕອນເກງໃຈ ຈັກໜ້ອຍຂາຍແບບ ເອົາໂລດ. ໃຊ້ໄວ້ຫາຍ ກິນໂລດ. ໃສ່ມັນ ມັນຍາມແລ້ວ ລູກເຕົ້າຢາກກິນແນວດີໆຫັ້ນ ເອົາໂລດ. ຫາກິນກໍມັກຢູ່ບໍ່? ຍັງບໍ່ເຂົ້າປາກ ຂ້ອຍຍັງບໍ່ເຂົ້າປາກ. ຂົມ ມັນບໍ່ໄດ້ຂົມ ເອົາບີອອກບໍ່ແທ້. ໂລດ. ເຂົາຍັງວ່າ ໃສ່ປາຄໍ່ມັນແຊບ. ແຊບ. ເບິດໂຕມັນແຊບຢູ່ໃນໄສ້ມັນແຫຼະ. ເອົາເຂົ້າປາກຕົວດຽວຂາຍເປັນຄື ຍາມນີ້ມັນບໍ່ກິນ ເອົາບໍ່ກິນ ມັນມັນ. ໜ້າທີ່ອັນທີສອງ. ມັນຈະແຊບໃສ. ມັນມັນດີ. ຕົວນັ້ນເຂົາຢາກໃຫ້ຜູ້ເຖົ້າກິນ ເຫັນບໍ່? ກິນໃສ່ປາຄໍ່ ໃສ່ປຶກໃສ່ໜາ ອົດໜາວບໍ່ໄດ້. ປີ້ງໄກ່ ໄກ່ພຸ້ນ. ໃສ່ປາຄໍ່ຄືກັນ ອົດໜາວບໍ່ໄດ້ ໃສ່ປາຄໍ່. ທີ່ນ້ຳບໍ່? ມັນບໍ່ແມ່ນດອກແມ່ເອີຍ. ໂອ້ຍ ມັນຈະມີແນວມັນແລ້ວເວີຍ ເພິ່ນຜູ້ເຖົ້າຈັ່ງວ່າມີ ແຕ່ວ່າເຮົາບໍ່ຄົ້ນ. ມັນກິນໄກ່ເປັດ ໄກ່ໄກ່ ໄກ່ປຶກ ໄກ່ໜາ ເນື້ອມັນແຊບ. ຜູ້ໃຫຍ່ຫວງໄວ້ກິນຜູ້ດຽວຕິ ບໍ່ໃຫ້ເດັກນ້ອຍກິນຈັກລະບໍ່? ມັນບໍ່ແມ່ນຢ່າງດຽວເວີຍ ແມ່ສະໝັກເອີຍ ຕົວຢ່າງກໍຄື ເຊື້ອພະຍາດບາງໂຕນີ້ ພູມຕ້ານທານຂອງເດັກນ້ອຍມັນອາດຈະບໍ່ເຖິງ ຄືເພິ່ນວ່າ ເພາະວ່າໄສ້ນີ້ ໂອ ໄຕນີ້ມັນເປັນບ່ອນສະສົມຂອງທຸກຢ່າງ. ມັນຕິດໃຈນະ. ເອົ້າ ກໍຂະໝອງໝູຫັ້ນເດ ເພິ່ນຊິຫວງໄວ້ກິນຜູ້ດຽວ ຍັງເດັກນ້ອຍເພິ່ນບໍ່ໄດ້ໃຫ້ກິນເດ້. ເພິ່ນວ່ານີ້ບໍ່ທັນເຖິງອັນ ຢາກເປັນບ້າ. ເອີ ຢ້ານເປັນບ້າ ສະແດງວ່າມັນສານອາຫານແຮງ. ຂະໝອງໝູນະ. ມັນບໍ່ໄດ້ແມ່ນເວົ້າຫຼິ້ນເດ້ ອັນແມ່ສົມຫັກ ກໍແບບດຽວກັບພວກອັດຕິບເຂົ້ານີ້ ມັນເປັນກຸສະໂລບາຍຫຍັງ? ເຈົ້າຄືຊື້ມາກິນ ຂະໝອງໝູ. ຂະໝອງໝູ ໃສຂ້ອຍຊິຊື້ຂະໝອງໝູມາກິນເທື່ອ. ຂະໝອງຫຍັງ? ຂະໝອງງົວບໍ່? ໄປຊື້ມາກິນແຕ່ຂະໝອງງົວ. ຄັນກິນເຂົ້າບໍ່ຈ່າຍອັດຕິບ ກໍວ່າຢ້ານເຂົາເອົາລູກເອົາຜົວໄປ. ແມ່ນຕົວະ. ບັດນີ້ບໍ່ເຫັນວ່າເຮີ້ຍ. ໂອ້ຍ ວ່າຜູ້ເຖົ້າເພິ່ນວ່າກັນ ມັນເປັນກຸສະໂລບາຍ ມັນກໍມີຫຼາຍອັນແຫຼະ ທີ່ເພິ່ນປ້ອງກັນໃຫ້ເຈົ້າ ໜຶ່ງມາ ໂອ້ຍ ວ່າ ກິນເຂົ້າຄືກັນ ຄັນຈົກເອົາແຕ່ທາງກາງ ວ່າກິນນຳ ໃຈພໍ່ໃຈແມ່ ຕັບພໍ່ຕັບແມ່ ຈົ່ງມາແຕ່ທາງຂອກ ຈົກກິນທາງກາງ. ທຸກມັນຍາກ. ທຸກມັນຍາກ ຈົກກິນຕັບກິນໄຕພໍ່ໄຕແມ່ ເພິ່ນວ່າ ເຖົ້າເກົ່າເພິ່ນວ່າດອກ. ຂ້ອຍເຫັນບາງຄົນ ຟັງຄວາມໃດເນາະ. ເອົານະ ວິທະຍາສາດມາເກັ່ງໆ ຈັກຄົນ ມັນກໍມີຫຼາຍຢູ່ດອກ. ຟັງຄວາມຜູ້ເຖົ້ານີ້ ຜູ້ເຖົ້າເພິ່ນເວົ້າ ບໍ່ແມ່ນວ່າຂ້ອຍ ກິນເຂົ້າຈິບປາກໜ້ອຍໜຶ່ງ ຈິບປາກແຮງໆ. ເອົ້າ ບໍ່ແຮງໆ ຈະໄດ້ຫຍ້ຳພວກງູຟັງງູກໍລຳຄານ. ກິນເຂົ້ານ້ຳໝູ. ເຂົ້ານ້ຳໝູ. ເຮົາຄືດີລະ ທຸກອີ່ຫຼີເດ້ເນາະແມ່ເນາະ. ຫາກິນບໍ່ເກີດບໍ່ເງີຍເຂົາວ່າ. ລຸຍໂລດ.